ວາງແຜນການເທຣດໃນງົບ350 ຫຼຽນ ມາເບິ່ງກັນເນາະ ວ່າຂ້ອຍເຮັດຈັ່ງໃດ. ຕອນເຊົ້ານີ້ຂ້ອຍເທຣດໄປງົບ300 ເນາະ, ດຽວມາເບິ່ງປະຫວັດກ່ອນເລີຍ. ງົບ300 ຕັ້ງເປົ້າ30 ເນາະ, ແຕ່ວ່າໄດ້ມາ50 ຫຼຽນເນາະ. ນີ້ເລີຍ ປະຫວັດກະແດງໆແນ່ເນາະມື້ນີ້. ຄູນເງິນຕັ້ງແຕ່3 ຫຼຽນຂຶ້ນໄປເນາະ, 3 7 15 30 70. ຖ້າພາດກະ150 ເນາະ, ແຕ່ວ່າບໍ່ໄດ້ພາດກະເລີຍເດີນເງິນໃໝ່ເນາະ. ປົກກະຕິຈະເດີນເງິນຢູ່ເຈັດເນາະ, ແຕ່ວ່າເບິ່ງຕະຫຼາດບໍ່ຄ່ອຍໂອເຄເນາະ, ຕະຫຼາດດີດເປັນຫວ່າຫຼິ້ນເລີຍເນາະມື້ນີ້. ກະເລີຍເດີນຢູ່ທີ່3 ຫຼຽນເນາະ ເລີ່ມຕົ້ນ. ກະວິນມາ ວິນມາ ພາດຫຼາຍກວ່າເນາະ, ອັດຕາຊະນະບໍ່ສູງເນາະ, ເນັ້ນຄູນເງິນໂດຍສະເພາະເລີຍເນາະ. ມາວິນຊ່ວງທ້າຍກະສອງໄມ້ຕິດເນາະ, ສອງໄມ້ຕິດ ກຳໄລກະ50 ຫຼຽນເນາະ, ເກີນເປົ້າມາຢູ່20 ຫຼຽນເນາະ, ເປົ້າ30 ເນາະ. ມາເບິ່ງການຮອບນີ້ ດຽວຂ້ອຍຈະເທຣດເອົາອີກ30 ຫຼຽນເນາະ, 30 ຫຼຽນ. ມາເບິ່ງກັນ, ເຮົາກໍຕ້ອງເລືອກກຣາຟກັນກ່ອນເລີຍເນາະ, ກ່ອນເຮົາຊິເຂົ້າໄປເທຣດເນາະ, ເວົ້າຜິດເວົ້າຖືກເນາະ. ມາ BNB ເລີຍ, ກຳລັງງາມໆເນາະ. ເຮົາຈະເທຣດຕາມເທັກນິກເກົ່າເທັກນິກເດີມເນາະ. ມາ ເຮົາເທຣດໃນມີດຕິ້ງເນາະ ຄູນເງິນ, ແຕ່ວ່າຮອບນີ້ເຮົາຊິອອກສາມອໍເດີເນາະ, ສາມອໍເດີ ສາມອໍເດີ. ຖ້າພາດສາມອໍເດີກໍຢຸດເນາະ. ອໍເດີນີ້ຂາຍເລີຍເນາະ, ເທັກນິກຊີ້ຂຶ້ນໄປເນາະ, ຂາຍລົງມາເລີຍ. ມາເບິ່ງກັນວ່າເຮົາຊິເຂົ້າຖືກຊ່ວງບໍ່. ຖ້າວ່າຖືກຊ່ວງນີ້ໂອເຄເລີຍເນາະ. ເບິ່ງປະຫວັດກະເນັ້ນບໍລິຫານຕົ້ນທຶນຢ່າງດຽວເລີຍນະ. ມາ ຮອບນີ້ເຮົາຊິອອກເນັ້ນໆເລີຍເນາະ. ມາ ຖ້າວ່າພາດສາມກໍຢຸດເນາະ, ພາດສາມຢຸດ. ມາ ອໍເດີນີ້ຈັ່ງໃດ ລົງມາເປັນແດງໄດ້ບໍ່? 7 ວິສຸດທ້າຍ ສາມ ສອງ ໜຶ່ງ ນີ້ ເທັກນິກເຮົາຂອງແທ້ນະ. ອອກອີກເນາະ, ອີກສອງອໍເດີ. ມາເບິ່ງກັນວ່າຈະວິນ100%ບໍ່. ຖ້າວ່າວິນທຸກໄມ້ນີ້ກໍ100%ເລີຍເດ້ນີ້. ມາ ຈັ່ງໃດກໍມາລຸ້ນເບິ່ງນຳກັນ. ອໍເດີນີ້ຍັງຊີ້ຂຶ້ນໄປຢູ່ເນາະ, ເທັກນິກຍັງຊີ້ຂຶ້ນໄປຢູ່ເນາະ. Balance of Power ນີ້ເຫັນບໍ່? ຂາຍເລີຍ. ມາ ເຮົາເທຣດຢູ່ໃນກຣາຟຂອງ BNB ເນາະ. ເຮົາເຂົ້າມາໃນໂຊນທີ່ມັນແບບຂຽວງາມໆເລີຍເນາະ, ແຕ່ວ່າເຮົາເຂົ້າໂຊນນີ້ ເຮົາມາເຂົ້າຂາຍເນາະ. ໂອ້ ແຮງຂາຍດັນລົງມາເນາະ. ມາ ຈັ່ງໃດກໍມາລຸ້ນເບິ່ງນຳກັນ. ເຮົາຊິວິນສາມອໍເດີຕິດ ຫຼືວ່າເຮົາຊິພາດຄູນເງິນ. ມາ ເປົ້າກະ30 ຫຼຽນເນາະ, 10%ເນາະ. ວ່າເທຣດມາຕໍ່ກໍເລີຍເປັນງົບ350 ເນາະ. ປົກກະຕິເທຣດ300 ເນາະ, 300 ຫຼືວ່າ100 ເນາະ. ມາ ນີ້ ສອງອໍເດີຕິດເນາະ, ຈັດໄປ. ອີກອໍເດີໜຶ່ງ ມາລຸ້ນເບິ່ງນຳກັນ. ເທັກນິກ800,000 ລ້ານຂອງເຮົາ. ມາ ຖືວ່າວິນງາມໆເນາະ, ວິນງາມສອງອໍເດີເນາະ. ມາ ອໍເດີນີ້ຂາຍເລີຍ, ຂາຍສາມອໍເດີເລີຍ. ເທັກນິກຊີ້ຂຶ້ນໄປເນາະ, ຂຽວພັກໂຕແບບນີ້. ມາ ໂອ້ ລົງມາກ່ອນເນາະ, ລົງມາກ່ອນ. ມາ ອອກໄປໜຶ່ງ ສອງອໍເດີເນາະ, ສອງອໍເດີ. ຈັດໄປ ຈັດໄປ. ກຳໄລ70 ແລ້ວເນາະ. ອີກອໍເດີໜຶ່ງ ຈະວິນງາມໆໃຫ້ເຮົາໄດ້ບໍ່? ໂອ້ ແຕ່ວ່າຂຶ້ນເປັນຂຽວແລ້ວຕອນນີ້, ແຕ່ມາລຸ້ນເບິ່ງນຳກັນ. ເວລາຍັງບໍ່ທັນເບິດ, ໂອກາດມີເນາະ, ແຕ່ວ່າຂຶ້ນມາຂະໜາດນີ້ ໜ້າຊິລົງມາບໍ່ໄດ້ແລ້ວ. ປາຕິຫານມີຈິງບໍ່? ປາຕິຫານມີຈິງບໍ່? ດີດລົງມາ ດີດລົງມາ ປັບ ນິ່ງກິບເລີຍເນາະ. ສະນັ້ນຄູນເງິນ ຄູນເງິນເລີຍ ຄູນເງິນ. ເຮົາພາດສາມອໍເດີ ເຮົາຈຶ່ງຈະຢຸດເນາະ. ມາ ອໍເດີນີ້ ອໍເດີນີ້ດາ ຈັ່ງໃດ? ອໍເດີນີ້ເທັກນິກເຮົາຊີ້ລົງມາເນາະ, Balance of Power ນີ້ເນາະ, ຊີ້ລົງມາແບບນີ້ ຊື້ເລີຍ. ໂອ້ ຂຶ້ນໄປກ່ອນເນາະ. ບໍ່ເປັນຫຍັງ, ຕັດສິນໃຈຊື້ຂຶ້ນໄປແລ້ວ ອໍເດີນີ້ເນາະ. ສາມຂຽວງາມໆໄດ້ບໍ່? ສາມຂຽວງາມໆໄດ້ບໍ່? ມາ ເຫັນບໍ່? ງາມໆ ງາມໆ. ເຊົ້ານີ້ຄູນເງິນຫົກອໍເດີເນາະ, ຫົກອໍເດີ ຫົກອໍເດີ. ປົກກະຕິຄູນເງິນຫ້າເນາະ. ມາ ແຕ່ວ່າຮອບນີ້ເອົາກຳໄລມາເທຣດ ເອົາກຳໄລ. ໄລມາເທຣດ. ສາມຂຽວງາມໆ ໄດ້ບໍ່? ສອງ ໜຶ່ງ ນີ້ ຂອງແທ້ ເຫັນບໍ່? ກຳໄລມາ 81 ເນາະ 81.75 ນີ້ ຖືວ່າອອກໄປສີ່ອໍເດີເນາະ ວິນມາສາມ ພາດໜຶ່ງ ໄດ້ຄູນເງິນໄມ້ດຽວເນາະ ຮອບນີ້ ຖືວ່າງາມໆເລີຍເນາະ ງາມໆເລີຍ. ນີ້ ໃຜທີ່ຢາກເທຣດມີກຳໄລແບບນີ້ເນາະ ຖ້າວ່າງົບສ່ຳກັນກໍບໍລິຫານທຶນແບບນີ້ໄດ້ເນາະ. ເລີ່ມຕັ້ງແຕ່ 3 ຫຼຽນໄດ້ຫົກໄມ້ເດີ 3 7 15 30 70 150 ເນາະ ໄມ້ສຸດທ້າຍ. ແຕ່ວ່າຂ້ອຍວິນມາໄມ້ທີຫ້າເນາະ ໄມ້ທີຫ້າ ໄມ້ທີຫົກຈະເປັນ 150 ເນາະ. ຖ້າວ່າອອກແຕ່ເຈັດກໍໄດ້ຫ້າໄມ້ເນາະ ອອກແຕ່ 15 ກໍໄດ້ສີ່ໄມ້ ອອກ 30 ກໍໄດ້ສາມໄມ້ເນາະ. ການບໍລິຫານຕົ້ນທຶນເປັນການດີເນາະ ການບໍລິຫານຕົ້ນທຶນ ບໍລິຫານຄວາມສ່ຽງໃຫ້ໄດ້ຫຼາຍໆທີ່ສຸດເນາະ. ນີ້ການສ້າງກຳໄລກໍປະມານນີ້ເນາະ. ໃຜທີ່ຢາກສຶກສາທາງດ້ານນີ້ ຍິນດີໃຫ້ຄຳປຶກສາເນາະ ແລະ ຂ້ອຍມີກຸ່ມໃຫ້ສຶກສາຟຣີເນາະ. ສຳລັບຄລິບນີ້ກໍເທຣດໃຫ້ເບິ່ງເປັນກໍລະນີສຶກສາເນາະ ບໍ່ແນະນຳໃຫ້ເຮັດຕາມເນາະ ເພາະວ່າອອກອໍເດີໃຫຍ່ແດ່ເນາະ ບໍ່ຄືຕອນທີ່ເທຣດໃນມີດຕິ້ງເນາະ ຈະບໍລິຫານທຶນໃຫ້ເບິ່ງເນາະ ແລ້ວກໍວິເຄາະຕາມເທັກນິກເນາະ ໃຊ້ເທັກນິກດຽວເລີຍເນາະ Balance of Power ເນາະ. ສຳລັບຄລິບນີ້ຂໍຂອບໃຈ.